ຮັລໂຫຼ ສະບາຍດີທຸກຄົນເນາະ. ວິດີໂອນີ້ອາຈານຊິມານຳສະເໜີຫ້າບົດນະ ອວຍພອນໃນວັນປີໃໝ່ລາວເນາະ, ເນື່ອງຈາກວ່າມີອ້າຍຄົນໜຶ່ງຖາມໃຫ້ເຮັດບົດອວຍພອນເນາະ. ໂອເຄ ໂຕນີ້ຈະເປັນບົດອວຍພອນທີ່ໜ້າສົນໃຈເນາະ ໃຫ້ທຸກຄົນເກັບໄວ້ເນາະ ໃຊ້ໄປອວຍພອນກັນໃນມື້ປີໃໝ່ເດີເນາະ, ໃກ້ຊິຮອດແລ້ວເນາະ ຍາມສົງການປີໃໝ່ລາວນີ້ເນາະ. ໂອເຄ ບົດທີໜຶ່ງເວົ້າວ່າ Wishing you a bright and joyful new year. Wishing you a bright and joyful new year ນະ, ແປວ່າ ຂໍໃຫ້ປີໃໝ່ປີນີ້ເຕັມໄປດ້ວຍຄວາມສົດໃສ ແລະ ຄວາມສຸກນະ. ຕໍ່ໄປບົດທີສອງເວົ້າວ່າ May this new year brings you happiness and good fortune. May this new year brings you happiness and good fortune ນະ, ແປວ່າ ຂໍໃຫ້ປີໃໝ່ປີນີ້ນຳພາເຊິ່ງຄວາມສຸກ ແລະ ກະໂຊກລາບມາສູ່ເຈົ້ານະ. ບົດທີສາມເວົ້າວ່າ Wishing you success, health and hope all your dreams come true ນະ. Wishing you success, health and hope all your dream comes true, dreams ແປວ່າ ຂໍໃຫ້ເຈົ້າພົບແຕ່ຄວາມສຳເລັດເນາະ, ສຸຂະພາບແຂງແຮງ ແລະ ກະຂໍໃຫ້ຄວາມຝັນຂອງເຈົ້າກາຍເປັນຈິງນະ. ຕໍ່ໄປບົດທີສີ່ນະ ເວົ້າວ່າ May you have good health, prosperity and endless smiles. May you have good health, prosperity and endless smiles ນະ, ແປວ່າ ຂໍໃຫ້ເຈົ້າມີສຸຂະພາບແຂງແຮງ, ລ່ຳລວຍ ແລະ ເຕັມໄປດ້ວຍຮອຍຍິ້ມນະ. ບົດສຸດທ້າຍ ບົດທີຫ້າ May the fresh year brings along happiness and glory. May the fresh year brings along happiness and glory ນະ, ແປວ່າ ຂໍໃຫ້ປີນີ້ສົດໃສນະ, ນຳພາແຕ່ຄວາມສຸກ, ຄວາມຈະເລີນຮຸ່ງເຮືອງມາໃຫ້ນະ. ໂອເຄ ເອົາ ຢ່າລືມແຊໄວ້ເດີ, ແຊໄວ້ໃຊ້ໃນມື້ວັນປີໃໝ່ລາວເນາະ, ສົງການລາວນີ້ນະ. ໂອເຄ ຂອບໃຈ. ເຈົ້າ ສຳລັບຜູ້ໃດທີ່ວ່າຢາກຝຶກເວົ້າພາສາອັງກິດແບບຕໍ່ລັດ, ອາຈານແນະນຳປຶ້ມໂຕນີ້ເລີຍ. ປຶ້ມໂຕນີ້ຈະເປັນປຶ້ມສູນລວມແປພາສາອັງກິດເນາະ. ໃນປຶ້ມນີ້ອາຈານແຖມເຄັດລັບ ແລ້ວກະແຖມແອັບຮຽນຟຣີນຳເນາະ, ແອັບຮຽນແບບຕໍ່ລັດເລີຍເນາະ. ລາຄານີ້ 199,000 ກີບເດີນະຄະ, ປຶ້ມນີ້ 199,000 ກີບ. ໃນປຶ້ມອາຈານເຮັດເປັນຕາຕະລາງແບບນີ້ ໃຫ້ມີຄຳອ່ານ, ມີຄຳແປ, ມີຄຳເວົ້າເປັນພາສາອັງກິດ, ພາສາລາວ, ໃຫ້ແບບໃຫ້ອ່ານງ່າຍສະບາຍຕາເນາະ, ຮຽນງ່າຍເນາະ. ກໍຄືປຶ້ມໂຕນີ້ຈະເປັນປຶ້ມສື່ສານຢ່າງດຽວ, ຮຽນແລ້ວກໍໃຊ້ເວົ້າໄດ້ເລີຍເດີເນາະ. ຖືວ່າຜູ້ໃດຕ້ອງການເວົ້າ, ຕ້ອງການສື່ສານພາສາອັງກິດ ແມ່ນເໝາະເລີຍປຶ້ມໂຕນີ້ເນາະ. ຮຽນແລ້ວກໍໃຊ້ໄດ້ເລີຍ, ຮຽນແລ້ວກໍເວົ້າໄດ້ເລີຍເດີເນາະ. ອາຈານກາຣັນຕີເລີຍ 1000% ຮຽນແລ້ວໃຊ້ໄດ້ເລີຍ, ເວົ້າໄດ້ເປັນເນາະ. ແລະ ພິເສດ ປຶ້ມຫົວນີ້ອາຈານບໍ່ໄດ້ວາງຂາຍຕາມທ້ອງຕະຫຼາດ ແລະ ອາຈານພິມຈຳນວນຈຳກັດອີກ, ຜູ້ໃດມາກ່ອນກັບຜູ້ນັ້ນໄດ້. ແລ້ວກໍຖ້າວ່າເຈົ້າຢາກສື່ສານພາສາອັງກິດໄດ້, ຢາກເວົ້າພາສາອັງກິດເປັນ, ສັ່ງເລີຍເນາະ.